ໃນວັນທີ 16 ທັນວາ ປີ 2025 ຜ່ານມາ, ຄ້າຍຄຸມຂັງດັດສ້າງກອງຮ້ອຍ 157 ກອງບັນຊາການທະຫານແຂວງອຸດົມໄຊ ໄດ້ຈັດພິທີປະກາດໃຫ້ອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວນັກໂທດ. ພິທີດັ່ງກ່າວຈັດຂຶ້ນຢູ່ສະໂມສອນຂອງກົມກອງ ໂດຍການເປັນປະທານຂອງສະຫາຍ ພັນເອກ ສິງທອງ ຄຳປະເສີດ ຮອງປະທານສານປະຊາຊົນສູງສຸດ, ປະທານສານທະຫານຂັ້ນສູງ, ມີສະຫາຍພັນເອກ ປະລິນຍາເອກ ພັນສະໄໝ ວິໄລ ຮອງຫົວໜ້າກົມກົດໝາຍກະຊວງປ້ອງກັນປະເທດ, ມີຄະນະພັກ, ຄະນະກອງບັນຊາການ, ຄະນະພັກ, ຄະນະບັນຊາ, ພະແນກການທີ່ກ່ຽວຂ້ອງ, ນັກໂທດ ແລະ ຍາດຕິພີ່ນ້ອງຂອງນັກໂທດເຂົ້າຮ່ວມ. ສະຫາຍພັນເອກ ປະລິນຍາເອກ ພັນສະໄໝ ວິໄລ ຮອງຫົວໜ້າກົມກົດໝາຍກະຊວງປ້ອງກັນປະເທດ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ສະບັບເລກທີ 304/ປປທ ລົງວັນທີ 20 ພະຈິກ ປີ 2025 ວ່າດ້ວຍການໃຫ້ອະໄພຍະໂທດແກ່ນັກໂທດຜູ້ທີ່ມີຄວາມກ້າວໜ້າ ເນື່ອງໃນໂອກາດວັນຊາດທີ 2 ທັນວາ ປີ 2025 ຄົບຮອບ 50 ປີ ຢູ່ຄ້າຍຄຸມຂັງດັດສ້າງກອງຮ້ອຍ 157 ກອງບັນຊາການທະຫານແຂວງອຸດົມໄຊ ທັງໝົດ 10 ຄົນ ແລະ ປ່ອຍຕົວໜຶ່ງຄົນ. ໂອກາດນີ້ ສະຫາຍພັນເອກ ສິງທອງ ຄຳປະເສີດ ຮອງປະທານສານປະຊາຊົນສູງສຸດ, ປະທານສານທະຫານຂັ້ນສູງ ໄດ້ເນັ້ນໜັກໃຫ້ນັກໂທດຜູ້ທີ່ໄດ້ຮັບການໃຫ້ອະໄພຍະໂທດ, ຫຼຸດຜ່ອນໂທດ ໃຫ້ສືບຕໍ່ເອົາໃຈໃສ່ປະຕິບັດຕາມມະຕິຄຳສັ່ງ, ຂໍ້ກຳນົດກົດລະບຽບຂອງຄ້າຍຄຸມຂັງດັດສ້າງວາງອອກໃຫ້ເຂັ້ມງວດ, ຮູ້ສຶກສຳນຶກຜິດ, ຮູ້ສຶກກິນແໜງແຄງໃຈທີ່ໄດ້ກະທຳຜິດໃນໄລຍະຜ່ານມາ, ບຸກບືນຫ້າວຫັນໃຫ້ມີຄວາມກ້າວໜ້າ, ປັບປຸງປ່ຽນແປງຕົນເອງໃຫ້ກາຍເປັນຄົນດີໃນສັງຄົມ, ເພື່ອໃຫ້ໄດ້ຮັບການປ່ອຍຕົວກັບຄືນສູ່ຖິ່ນຖານບ້ານເກີດເມືອງນອນຂອງຕົນໂດຍໄວ.